ເຄເນາະ ເຮົາມາສືບຕໍ່ວິດີໂອກັນເລີຍເນາະ. ເຊິ່ງວ່າພວກເຮົາໄດ້ລົງທະບຽນໃຊ້ແພັກເກັດຟຣີມາແລ້ວເນາະ, ຈະໄດ້ໃຊ້ຈຳນວນ 14 ວັນເນາະ. ເຊິ່ງວ່າວິດີໂອນີ້ຈະມາແນະນຳຕໍ່ກ່ຽວກັບພາບລວມຂອງເບື້ອງແອດມິນເນາະ ຫຼືເບື້ອງຫຼັງບ້ານເນາະ, ເບື້ອງຂອງລະບົບແຫຼະເນາະ. ກະມີຫຼາກຫຼາຍໂມດູນເນາະ, ເຊິ່ງວ່າພວກເຮົາເປີດໃຫ້ຟູນເລີຍເນາະ. ເຊິ່ງວ່າພວກເຮົາເນັ້ນໃຫ້ຫົວໜ່ວຍທຸລະກິດເຂົ້າເຖິງອັນການບໍລິການແບບອອນລາຍເນາະ, ໃຫ້ສາມາດຫັນເປັນທັນສະໄໝເນາະ ໃນເທື່ອລະກ້າວເນາະ. ເຊິ່ງວ່າຈະມາແນະນຳກ່ຽວກັບພາບລວມກ່ຽວກັບເບື້ອງຫຼັງບ້ານເນາະ. ເຊິ່ງໃນນີ້ເນາະ ລະບົບກໍຈະມີເບື້ອງອັນໜ້າຫຼັກເນາະ ໃຫ້ຮູ້ກ່ຽວກັບຍອດຂາຍເນາະ, ໜີ້ຕ້ອງຮັບ ໜີ້ຕ້ອງສົ່ງເນາະ, ລາຍການເຄື່ອນໄຫວເນາະ, ລາຍການສັ່ງຊື້ທັງໝົດ ອີ່ຫຍັງຕ່າງໆເນາະ. ເຊິ່ງວ່າປັດຈຸບັນນີ້ການເຄື່ອນໄຫວເຮົາຍັງເປັນສູນຢູ່ໝົດເນາະ, ກໍສາມາດຄົ້ນຫາຕາມວັນທີເດືອນປີຫຍັງໄດ້ເນາະ, ໜ້າຕ່າງ POS ອີ່ຫຍັງຕ່າງໆ ໜ້າຕ່າງສ້ອມແປງອີ່ຫຍັງຕ່າງມີໝົດເນາະ. ເນາະ ຍອດຂາຍ 30 ວັນເນາະ, ຍອດຂາຍໃນປີປັດຈຸບັນນະ, ໜີ້ຕ້ອງຮັບ ໜີ້ຕ້ອງສົ່ງເປັນໃດ, ແຈ້ງເຕືອນສັ່ງສິນຄ້າເປັນໃດ, ລາຍການຂາຍເປັນໃດເນາະ, ລາຍການສົ່ງ ຈັດສົ່ງທີ່ຄ້າງຢູ່ເປັນໃດເນາະ, ໜ້າແດຊບອດເນາະ. ຈະມີໜ້າກ່ຽວກັບຂໍ້ມູນຜູ້ໃຊ້ງານແດ່ເນາະ, ເຊິ່ງປັດຈຸບັນນີ້ເຮົາມີແຕ່ຜູ້ໃຊ້ດຽວເນາະ, ເຊິ່ງວ່າເປັນຜູ້ໃຊ້ຂອງແພເນາະ. ພານຸວົງເນາະ, ເຊິ່ງວ່າເປັນສິດແອດມິນເນາະ, ສາມາດແກ້ໄຂລຶບໄດ້ເນາະ. ດີແທ້ລະຜູ້ລົງທະບຽນທຳອິດບໍ່ຈຳເປັນຕ້ອງລຶບເນາະ, ເຊິ່ງວ່າເປັນແອດມິນໄດ້ເນາະ. ແລະ ໃນນັ້ນເຮົາກໍມີສິດນຳໃຊ້ເນາະ, ສິດນຳໃຊ້ ເຊິ່ງວ່າປັດຈຸບັນນີ້ເຮົາມີສິດດີຟໍກ່ຽວກັບແອດມິນເນາະ, ຕົວນີ້ລະສິດແອດມິນກັບສິດພະນັກງານຂາຍເນາະ. ເຊິ່ງວ່າສິດແອດມິນນີ້ຈະແມ່ນຈະເຫັນທຸກເມນູທີ່ວ່າພວກເຮົາເປີດໃຫ້ໃຊ້ງານນີ້ເນາະ. ສິດພະນັກງານຂາຍເດ້ ເຮົາກໍເຂົ້າໄປແກ້ໄຂເບິ່ງເນາະ, ພວກທ່ານກໍສາມາດມາເພີ່ມລົບແກ້ໄຂເອງໄດ້ເນາະ. ສິດພະນັກງານຂາຍແຄຊເຊຍນີ້ກ່ຽວກັບຜູ້ໃຊ້ນະ, ອັນນີ້ມັນບໍ່ຕິກເອົາ ແມ່ນຜູ້ກ່ຽວບໍ່ສາມາດຈັດການໄດ້ເດີ. ປັດຈຸບັນນີ້ເຮັດຫຍັງໄດ້ແດ່ ມີແຕ່ຂາຍ POS ເນາະ, ມີເພີ່ມການຂາຍເນາະ. ເນາະ ມີແຕ່ເປີດກະເຮັດວຽກເນາະ. ອັນອື່ນໆເຮົາບໍ່ໃຫ້ຈັດການໄດ້ເນາະ, ຖືວ່າມີແອດມິນຈັດການໝົດເນາະ. ມີຫຼາຍສິດເນາະ, ພວກທ່ານກໍຈະເຂົ້າມາຈັດການເນາະ, ແຕ່ວ່າເຮົາຈະໄປລົງເລິກລະອຽດອີກເນາະ. ຕົວນີ້ຈະແນະນຳກ່ອນເນາະ. ຕົວນີ້ຈະມີຂໍ້ມູນໂມດູນການຕິດຕໍ່ພົວພັນ ແມ່ນຂໍ້ມູນທີ່ຕິດພັນກ່ຽວກັບລູກຄ້າ, ຜູ້ຈຳໜ່າຍ, ກຸ່ມລູກຄ້າ ຫຍັງຕ່າງໆເນາະ. ລືມຕົວໜຶ່ງເນາະ, ຂໍ້ມູນຜູ້ໃຊ້ນີ້ແມ່ນອັນປັນຜົນຕົວແທນເນາະ. ສົມມຸດວ່າລູກຄ້າຜູ້ໃດທີ່ເປັນຕົວແທນ ເຮົາກໍສາມາດມາໃສ່ປັນຜົນໄດ້ຕົວນີ້ເນາະ. ຂໍ້ມູນສິນຄ້າເນາະ, ກາຍແລ້ວນີ້ເນາະ, ເວລາເວົ້າແລ້ວຫຼົງໆລືມໆໄປເລີຍເນາະ. ຂໍ້ມູນຕິດຕໍ່ພົວພັນ ຄຸ້ມຄອງຜູ້ຈຳໜ່າຍເນາະ, ເຫັນບໍ່? ຜູ້ຈຳໜ່າຍແມ່ນຜູ້ໃດ? ຜູ້ທີ່ເຮົາຊື້ເຄື່ອງນຳ, ເຮົາກໍສາມາດເບິ່ງຍອດທີ່ເຮົາເຄື່ອນໄຫວນຳໄດ້ເນາະ, ການເຄື່ອນໄຫວເຮົາຊື້ເຄື່ອງນຳເທົ່າໃດແລ້ວ ມີ ຕົວນີ້ລະແມ່ນຄຸ້ມຄອງຜູ້ຈຳໜ່າຍ, ຕົວຢ່າງເຮົາມີຈຳໜ່າຍຢູ່ໃນນີ້ເນາະ, ແຕ່ລະຜູ້ຈຳໜ່າຍເຮົາມີຍອດທີ່ເຮົາຍັງຕິດໜີ້ເທົ່າໃດ ກໍຍັງເຫັນຂຶ້ນມານີ້ເລີຍເນາະ. ຕໍ່ມາເນາະ ລູກຄ້າເນາະ, ໂມດູນລູກຄ້ານີ້ກໍແມ່ນຄຸ້ມຄອງກ່ຽວກັບລູກຄ້າ. ລູກຄ້າຕົວນີ້ຈະເປັນລູກຄ້າກ່ຽວກັບທົ່ວໄປເດີ, ຂ້າພະເຈົ້າຈະແປງຢູ່ຖານຂໍ້ມູນໃຫ້ຕົວນີ້ເນາະ. ຈຳກັດເຄຣດິດເທົ່າໃດແດ່, ລູກຄ້າຜູ້ນີ້ເຮົາຢາກໃຫ້ເຄຣດິດເທົ່າໃດແດ່ນະ, ເຮົາບໍ່ໃຫ້ກໍປະສູນໄວ້ເນາະ. ລູກຄ້າທີ່ຍັງມີໜີ້ຕ້ອງຮັບເດ້ ກໍສາມາດເບິ່ງໄດ້ເນາະ, ມີໃຜແດ່ເນາະ. ກຸ່ມລູກຄ້າກໍສາມາດກຳນົດໄດ້ວ່າລູກຄ້າຜູ້ນີ້ຈະໃຫ້ເປັນລູກຄ້າທົ່ວໄປ ຫຼືຈະເປັນລູກຄ້າຕົວແທນເນາະ, ອີ່ຫຍັງຕ່າງໆໄດ້ໝົດເນາະ. ຕໍ່ມາສິນຄ້າເນາະ, ສິນຄ້າມັນກໍຈະມີຍີ່ຫໍ້, ໝວດໝູ່, ການຮັບປະກັນອີ່ຫຍັງຕ່າງໆເນາະ. ໝວດໝູ່ກໍສາມາດເພີ່ມໄດ້, ໝວດໝູ່ຍ່ອຍເນາະ, ບໍ່ຈຳກັດ, ຂຶ້ນກັບເຮົາບໍລິຫານລະບົບເຮົາເອງເນາະ. ມີຫົວໜ່ວຍເນາະ, ຫົວໜ່ວຍນີ້ກໍສາມາດກຳນົດໄດ້ເນາະ, ເປັນອັນ ເປັນອີ່ຫຍັງຕ່າງໆໄປເນາະ, ເຊັ່ນວ່າເປັນແກ້ວ ເປັນແກັດ ອີ່ຫຍັງຕ່າງໆ, ລາຍການສິນຄ້າຕົວດຽວຫັ້ນເນາະ ກໍສາມາດກຳນົດໄດ້ເນາະ. ຕົວຢ່າງວ່າຂາຍເປັນປ໋ອງ ເປັນແພັກ ເປັນແກັດເນາະ, ເອີ້ນວ່າສິນຄ້າຕົວດຽວ ແຕ່ກຳນົດຫຼາຍໆຫົວໜ່ວຍກໍໄດ້ເນາະ. ຈະມີກຸ່ມລາຄາຂາຍເນາະ, ຕົວນີ້ກໍສຳຄັນຕົວໜຶ່ງ. ກຸ່ມລາຄາຂາຍນີ້ຈະເປັນລາຄາ ຕົວຢ່າງວ່າ ຕົວແທນລະດັບ 1 ເນາະ ໃນລາຄານີ້, ຕົວແທນລະດັບ 2 ໃນລາຄານີ້, ຕົວແທນລະດັບ 3 ໃນລາຄານີ້, ເຮົາກໍສາມາດກຳນົດລາຄາໄດ້ໝົດເນາະ. ກໍສາມາດນຳເຂົ້າສິນຄ້າເນາະ, ພວກທ່ານມີລະບົບເກົ່າກໍສາມາດດາວໂຫຼດອັນເທມເພດເອັກເຊວນີ້ອອກໄປເນາະ, ແລ້ວກໍເອົາຂໍ້ມູນສິນຄ້າຕົວເກົ່າຫັ້ນມາເຂົ້າເນາະ, ແລ້ວກໍມານຳເຂົ້າລະບົບນີ້ໄດ້ເນາະ. ຈະ ະມີລາຍການສິນຄ້າ, ພິມບາໂຄດອີ່ຫຍັງຕ່າງໆ ຄືລະບົບຂອງເຮົາສາມາດພິມບາໂຄດໄດ້ໃນຕົວເລີຍເດີ ບໍ່ຈຳເປັນຕ້ອງໄປສ້າງຢູ່ໂປຣແກຣມບາໂຄດອີ່ຫຍັງຕ່າງເນາະ. ສິນຄ້າຄືກັນເນາະ ກໍສາມາດຄົ້ນຫາເນາະ ມີລາຍການສິນຄ້າ, ລາຍການສາສິນຄ້າອີ່ຫຍັງຕ່າງໆ ລະອຽດເນາະ. ໂມດູນສິນຄ້າເນາະ. ຕໍ່ມາໂມດູນການຜະລິດ, ຕົວນີ້ແມ່ນເໝາະສົມກ່ຽວກັບຫົວໜ່ວຍທີ່ວ່າເຮັດການຜະລິດເນາະ. ຕົວຢ່າງວ່າ ທຳການຜະລິດຂະໜົມເຄັກຕ້ອງໝົດສິນຄ້າເທົ່າໃດ ອີ່ຫຍັງຕ່າງໆ ຜະລິດອອກມາໄດ້ຈັກກ້ອນ ອີ່ຫຍັງຈະກັບຄືນໄປເປັນສິນຄ້າເນາະ ຕົວນີ້ເນາະ. ແຕ່ລະໂມດູນເຮົາຈະໄດ້ໄປລົງເລິກລະອຽດເນາະ, ຈະມີສູດປຸງແຕ່ງອີ່ຫຍັງຕ່າງໆແດ່ເນາະ. ຕໍ່ມາໂມດູນສ້ອມແປງ, ຕົວນີ້ໂມດູນສ້ອມແປງນີ້ຈະແມ່ນໃຊ້ໃນທຸລະກິດທີ່ບໍລິການສ້ອມແປງ ເຊັ່ນ ສ້ອມແປງໂທລະສັບມືຖື, ຄອມພິວເຕີ ອີ່ຫຍັງຕ່າງໆເນາະ ລະອຽດເນາະ. ມັນຈະມີເນາະ ຕັ້ງຄ່າລະອຽດນີ້ເນາະ ໂມດູນເນາະ. ໂມດູນສັ່ງຊື້ເນາະ, ໂມດູນສັ່ງຊື້ນີ້ແມ່ນໃຊ້ເພື່ອເຮັດທຸລະກຳສັ່ງຊື້ສິນຄ້າຂອງເຮົາກັບຜູ້ຈຳໜ່າຍເນາະ, ເຊິ່ງວ່າເຮົາສັ່ງຊື້ໄປເທື່ອໃດ ແມ່ນເວລາໄດ້ຮັບສິນຄ້າແລ້ວມັນຈະລົງສາງເລີຍເນາະ, ມັນຈະມີຈຳນວນສິນຄ້າໃນສາງລະອຽດເນາະ, ເຊິ່ງວ່າຈະມີສະຖານະລະອຽດ ແລ້ວກໍຕິດຕາມໄດ້ວ່າເຮົາຊື້ລັອດນີ້ມານະ ເຮົາຈ່າຍເງິນເທົ່າໃດແລ້ວ ຍັງຕິດໜີ້ເທົ່າໃດ ຫຍັງ ຕິດຕາມໄດ້ລະອຽດເນາະ. ຕໍ່ມາໂມດູນຂາຍເນາະ, ໂມດູນຂາຍນີ້ຈະມີສອງຮູບແບບການຂາຍນະ, ຂາຍແບບ POS ແລ້ວກໍຂາຍແບບທຳມະດາເນາະ, ເພີ່ມການຂາຍແບບທຳມະດານີ້ເນາະ. ນອກຈາກນັ້ນຍັງມີສະເໜີລາຄາອີ່ຫຍັງຕ່າງໆເນາະ, ເວລາເຮັດສະເໜີລາຄາ ອອກໃບສະເໜີລາຄາໄປ ມັນກໍຍັງບໍ່ທັນຕັດສະຕັອກເນາະ. ຫຼັງຈາກສະເໜີລາຄາໄປແລ້ວເນາະ ຖ້າວ່າລູກຄ້າໂອເຄ ເຮົາກໍມາປ່ຽນສະຖານະເປັນການຂາຍເລີຍເນາະ. ນີ້ເນາະ ຈະມີກ່ຽວກັບສ່ວນຫຼຸດຄ່າຂົນສົ່ງນະ ການນຳເຂົ້າການຂາຍຫຍັງຕ່າງໆເນາະ. ໂມດູນຍ້າຍສາງເນາະ, ຕົວນີ້ແມ່ນທຸລະກິດທີ່ພວກທ່ານເປີດນຳໃຊ້ໂຕຫຼາຍສາຂາເນາະ, ແລະແມ່ນພວກທ່ານສາມາດສ້າງສາຂາເອງໄດ້ເນາະ. ແລະແມ່ນອັນ ຕົວຢ່າງວ່າພວກທ່ານມີໃຊ້ໂຕແພັກເກັດນີ້ສາມສາຂາເນາະ, ທຸລະກິດພວກທ່ານມີສາມສາຂາເນາະ ແລະພວກທ່ານກໍສາມາດຈັດການຍ້າຍສາງໄດ້. ຕົວຢ່າງວ່າສິນຄ້າເນາະ, ເວລາເຮົາລົງສິນຄ້າແລ້ວ ສິນຄ້າຕົວນີ້ຈະໃຫ້ຂຶ້ນຢູ່ສອງສາຂາກໍໄດ້ເນາະ, ສະແດງຫັ້ນນະ ສະແດງຢູ່ສອງສາຂາກໍໄດ້ ແລະສາຂາທີສາມບໍ່ສະແດງກໍໄດ້ເນາະ. ສ່ວນການຍ້າຍຕົວນີ້ມັນຈະຍ້າຍຈາກສາຂາໜຶ່ງໄປຫາສາຂາສອງ ຈາກສາຂາສອງມາສາຂາໜຶ່ງແຫຼະເນາະ. ຖ້າພວກທ່ານໃຫ້ເຫັນໝົດທັງສາມສາຂາ ກໍສາມາດຈັດການຍ້າຍໄປມາໄດ້ນະ, ໂດຍທີ່ຜູ້ຍ້າຍຈະແມ່ນແອດມິນນີ້ເດີ ເປັນຜູ້ຈັດການຍ້າຍເນາະ. ດັດປັບສາງສິນຄ້າຕົວນີ້ເນາະ, ດັດປັບ ສົມມຸດວ່າສາງພວກທ່ານບໍ່ຖືກເນາະ ກໍສາມາດດັດປັບໄດ້. ເຫດຜົນຍ້ອນຫຍັງຈຶ່ງດັດປັບເນາະ, ພະນັກງານຫຼົງ ພະນັກງານລືມ ມັນກໍມີເຫດຜົນລະອຽດເນາະ, ຖືກລັກບໍ່ ອີ່ຫຍັງຕ່າງໆ ເຮົາກໍດັດປັບເນາະ. ລາຍຈ່າຍກໍສາມາດຈັດການໄດ້, ລາຍຈ່າຍນີ້ຈະມີສ້າງເປັນໝວດໝູ່ລາຍຈ່າຍໄດ້ ເຊັ່ນວ່າລາຍຈ່າຍບໍລິຫານ ລາຍຈ່າຍອີ່ຫຍັງຕ່າງໆ ມີໝົດເນາະ. ຂຶ້ນກັບເຮົາເນາະ ວ່າຈະຕິດຕາມຄຸ້ມຄອງແນວໃດນັ້ນເນາະ. ໂມດູນລາຍງານເນາະ ມັນກໍມີລາຍງານກຳໄລຂາດທຶນອີ່ຫຍັງ ລາຍການສັ່ງຊື້ຕົວແທນອີ່ຫຍັງຕ່າງໆໝົດເນາະ, ຫຼາຍໆຢ່າງ ສິນຄ້າຂາຍດີອີ່ຫຍັງຕ່າງໆ ມີໝົດເນາະ. ມີຫຼາກຫຼາຍລາຍງານຢູ່ນີ້ ພວກທ່ານເຂົ້າມາເບິ່ງໄດ້ ສາມາດເລືອກໄດ້ຕາມໝວດໝູ່ອີ່ຫຍັງຕ່າງໆໄດ້ໝົດເນາະ, ຖືວ່າຈັດໃຫ້ຟູນເລີຍເນາະ. ໂມດູນຕັ້ງຄ່າກໍສາມາດຕັ້ງຄ່າໄດ້ນະ, ຂໍ້ມູນຕັ້ງຄ່າທົ່ວໄປອີ່ຫຍັງຕ່າງໆເນາະ, ຮູບແບບເນາະ ຕັ້ງຄ່າສາຂາ ອັນນີ້ພວກທ່ານເນາະ ບໍ່ສາມາດເພີ່ມໄດ້ຕົວນີ້ເນາະ, ພວກທ່ານມີແຕ່ສາຂາດຽວເນາະ. ຕັ້ງຄ່າໃບຮັບເງິນເນາະ ກໍສາມາດຕັ້ງຄ່າໄດ້, ພວກທ່ານມີໃບຮັບເງິນຢູ່ຈັກຮູບແບບເນາະ. ລະບົບຂອງເຮົານັ້ນແມ່ນຖ້າຂາຍແບບ POS ນັ້ນແມ່ນຈະໃຫ້ອອກບິນນ້ອຍເນາະ, ຖ້າຂາຍແບບທຳມະດາຈະໃຫ້ມັນອອກບິນໃຫຍ່ A5 ຫຼືວ່າ A4 ຫັ້ນເນາະ. ພວກເຮົາກໍສາມາດມາເພີ່ມໃບຮັບເງິນໄດ້ເນາະ, ໂດຍທີ່ວ່າຮູບແບບໃບຮັບເງິນນີ້ກໍສາມາດກຳນົດໄດ້ວ່າຈະເປັນເຈ້ຍທຳມະດາ ເຈ້ຍຂະໜາດນ້ອຍ 80 ມນ ມມ ຫຼື 58 ເນາະ ຕົວນີ້ເນາະ. ໂອເຄເນາະ ຍັງຫຼາຍ ແນະນຳຜ່ານໆໄປເນາະ. ຕັ້ງຄ່າບາໂຄດເນາະ ພວກເຮົາກໍສາມາດຕັ້ງຄ່າໄດ້ວ່າຈະໃຫ້ມັນອອກຫຍັງແດ່ເນາະ. ຕົວນີ້ມັນເຄື່ອງພິມບາໂຄດເດີເນາະ, ໃບບິນຮັບເງິນເນາະ, ອັດຕາແລກປ່ຽນກໍມີເນາະ, ອັດຕາແລກປ່ຽນ ສົມມຸດວ່າເຮົາຄຸມເປັນເງິນບາດ ເຮົາຈະອອກເປັນກີບເທົ່າໃດ ເປັນໂດລາເທົ່າໃດເນາະ. ຕົວນີ້ມັນຈະໄປສະແດງຢູ່ບິນໄດ້ ຈະບໍ່ເກັບຢູ່ໃນຖານຂໍ້ມູນເນາະ, ລາຍການສະໝັກເຮົາເນາະ, ນີ້ເນາະ ຕົວນີ້ເນາະ. ຫຼັງຈາກທີ່ວ່າພວກທ່ານໝົດຈຳນວນ 14 ວັນແລ້ວ ພວກທ່ານຢາກໃຊ້ແພັກເກັດໃດ ພວກທ່ານກໍກົດຊຳລະຄ່າສະໝັກນີ້ໂລດເນາະ, ມັນຈະເຫັນເນາະ ບັນຊີຂ້າພະເຈົ້າຂຶ້ນມາ ແລ້ວກໍກົດຊຳລະເນາະ, ຢັ້ງຢືນມາເບີໂທ ຫຼືແອັບຂ້າພະເຈົ້ານີ້ເນາະ. ນອກຈາກນັ້ນ ພວກເຮົາຍັງແຖມໃຫ້ມີໂມດູນຄຸ້ມຄອງໂຄງການແດ່ເນາະ, ຈັດເຕັມໃຫ້ເລີຍເນາະ. ສົມມຸດວ່າພວກທ່ານບໍລິຫານ ສົມມຸດວ່າລະບົບນີ້ບໍລິຫານຄົບຊຸດ ຄືພວກເຮົານຳໃຊ້ຢູ່ປັດຈຸບັນນີ້ ພວກເຮົາມີໂຄງການຕ່າງໆ ພວກເຮົາກໍໃຊ້ບໍລິຫານຕ່າງໆໄດ້ເນາະ. ຕົວຢ່າງໂຄງການພັດທະນາແອັບມືຖື ໂຄງການອີ່ຫຍັງຕ່າງໆກໍວ່າໄປເນາະ, ໂຄງການກໍ່ສ້າງອີ່ຫຍັງຕ່າງໆ ພວກທ່ານກໍມາບໍລິຫານຕາມໜ້າວຽກໄດ້ນີ້ເນາະ. ຖືວ່າສາມາດບໍລິຫານໄດ້ເລີຍເນາະ. ຍັງມີຊັບສົມບັດເນາະ, ພວກທ່ານກໍສາມາດຕິດຕາມຊັບສົມບັດໄດ້. ພວກທ່ານມີຄອມພິວເຕີແນວໃດທີ່ມາລົງໃສ່ທຸລະກິດເນາະ, ມີຄອມ ມີເຮືອນ ມີຫຍັງທີ່ມາຕິດຕາມຊັບສົມບັດ ຫາກລຸຍຫັ້ນເປັນໃດເນາະ, ກໍສາມາດຕິດຕາມໄດ້. ນອກຈາກນັ້ນຍັງມີອັນໂມດູນຄຸ້ມຄອງບຸກຄະລາກອນເນາະ ຈະມີຕິດຕາມໃບລາພັກເນາະ, ໝາຍວັນຂາດການ, ເງິນເດືອນ, ເງິນສະຫວັດດີການ, ເງິນຄອມມິດຊັນ ອີ່ຫຍັງຕ່າງໆເນາະ, ກໍສາມາດຈັດການໄດ້ເນາະ. ແລ້ວກໍຍັງມີໂມດູນໜຶ່ງທີ່ແຖມມາ ກໍເປັນໂມດູນບໍລິຫານວຽກເນາະ, ວຽກທີ່ຕ້ອງເຮັດຫັ້ນນະ. ສົມມຸດວ່າພວກທ່ານເປັນຄົນມັກລືມເນາະ ຫຼືວ່າເອກະສານອີ່ຫຍັງຕ່າງໆທີ່ຕິດພັນກ່ຽວກັບທຸລະກິດເຮົາ ກໍມາໃຊ້ຈັດການໂມດູນນີ້ເພື່ອຊ່ວຍທ່ານຫັ້ນເນາະ ຈື່ຈຳໄດ້ ແລ້ວກໍໜ້າວຽກຕ່າງໆທີ່ຕ້ອງເຮັດຫັ້ນນະ ມັນມີຫຍັງແດ່ເນາະ ເຈົ້າ. ຖືວ່າກໍມີຫຼາກຫຼາຍໂມດູນເນາະ, ຖືວ່າພວກທ່ານ ເປີດໃຫ້ພວກທ່ານໃຊ້ເຕັມທີ່ເລີຍເນາະ. ເຊິ່ງວ່າໃນວິດີໂອຕໍ່ໄປເນາະ ຂ້າພະເຈົ້າຈຶ່ງຈະມາແນະນຳລົງເລິກແຕ່ລະລາຍການເນາະ, ເຊິ່ງວ່າເຮົາຈະໄປເນັ້ນເລື່ອງວິທີການຂາຍກ່ອນເນາະ, ສ່ວນແຕ່ລະໂມດູນນັ້ນເຮົາຈຶ່ງໄປເຮັດນຳຫຼັງເນາະ. ໂອເຄເນາະ, ຂໍຂອບໃຈເຈົ້າ.